ກ່ອນອື່ນຂໍຂອບໃຈນຳສະມາຊິກອົງການພັນທະມິດຂອງພວກເຮົາທີ່ມາຮ່ວມໃນກອງປະຊຸມ ແລະ ຂໍຍ້ອງຍໍສັນລະເສີນນ້ຳໃຈຂອງພໍ່ແມ່ພີ່ນ້ອງທີ່ວ່າຢູ່ອົງການພາຄີຂອງພວກເຮົາທີ່ເຂົ້າມາຮ່ວມໃນກອງປະຊຸມນີ້ ແລ້ວກໍຂໍສະແດງຄວາມຮັກແພງ ແລະ ນັບຖືທ່ານ ດຣ. ບຸນທອນ ປະທານອົງການພັນທະມິດເພື່ອປະຊາທິປະໄຕໃນລາວຂອງພວກເຮົາເນາະ. ມື້ນີ້ຂ້າພະເຈົ້າເອງກໍຊິບໍ່ເວົ້າຫຍັງຫຼາຍ ເພາະວ່າທຸກສິ່ງທຸກຢ່າງຫັ້ນກະ ທາງສະມາຊິກ ຫຼືວ່າທາງແຕ່ລະທ່ານເພິ່ນກໍໄດ້ເວົ້າໄປເບິດແລ້ວ ເຫດຜົນແນວໃດ ບັນຫາແນວໃດທີ່ພວກເຮົາຕ້ອງການ ກໍທາງຜູ້ຂ້າເອງກໍສະໜັບສະໜູນດີມົກດີໃຈນຳທີ່ສຸດ. ຢາກເນັ້ນໜັກບັນຫາທີ່ໃຫຍ່ທີ່ສຸດທີ່ວ່າມາເວົ້າມື້ນີ້ກໍບໍ່ມີຫຍັງ ມີແຕ່ຂອບມົກຂອບໃຈພວກທ່ານທີ່ໄວ້ເນື້ອເຊື່ອໃຈຂ້າພະເຈົ້າ ໄດ້ຄັດເລືອກເອົາຂ້າພະເຈົ້າຂຶ້ນມາເປັນຜູ້ຕາງໜ້າຢູ່ໃນປະເທດຝຣັ່ງເສດ. ສະນັ້ນຈຶ່ງວ່າທຸກສິ່ງທຸກຢ່າງວຽກຂອງເຮົາກ່ອນມັນຊິເດີນໄດ້ ຂ້າພະເຈົ້າເອງກໍຂໍ ອັນນີ້ຂໍຮຽກຮ້ອງໃຫ້ສະມາຊິກອົງການພັນທະມິດຂອງພວກເຮົາທົ່ວເມືອງຝຣັ່ງ ຫຼືວ່າເອີຣົບນີ້ນະ ໃຫ້ປຸ້ມລຸມສາມັກຄີກັນ ຊ່ວຍກັນ ບໍ່ແມ່ນຂ້າພະເຈົ້າຊິເອົາວຽກນີ້ໄປໄດ້ຜູ້ດຽວ. ແຕ່ວ່າສິ່ງໃດບໍ່ຖືກບໍ່ຕ້ອງ ສິ່ງໃດທີ່ວຽກເຮົາຊິເດີນແມ່ນແລ່ນສະດວກ ວຽກໃນ ອັນນັ້ນ ໜ້າທີ່ຂອງພວກເຮົາມັນຊິເຮັດໄດ້ໄປເປັນ ໃຫ້ພາກັນອອກຄວາມຄິດຄວາມໝາຍ ຊ່ວຍເຫຼືອຊຶ່ງກັນແລະກັນ. ຂ້າພະເຈົ້າກໍຍອມຮັບເອົາທຸກສິ່ງທຸກຢ່າງ ຄຳທີ່ວ່າອອກຄວາມຄິດຄວາມເຫັນ ປຸ້ມລຸມສາມັກຄີທາງດ້ານແນວຄິດ ອັນນີ້ຂ້າພະເຈົ້າຂໍອັນນັ້ນນະ ຂໍອັນນັ້ນ ຂອບມົກຂອບໃຈນຳພວກທ່ານທຸກທ່ານທີ່ໄວ້ເນື້ອເຊື່ອໃຈ ແລ້ວກໍເອົາຂ້າພະເຈົ້າຂຶ້ນມາເປັນຜູ້ຕາງໜ້າ. ເທົ່ານັ້ນທີ່ວ່າ ແລ້ວກໍບັນຫາທີ່ວ່າເນັ້ນໜັກໃນກອງປະຊຸມຂອງພວກເຮົາມື້ນີ້ ກໍເພາະວ່າ ໜຶ່ງ ພວກເຮົານີ້ຢາກເກັບກຳເອົາບັນຫາທີ່ວ່າຊິໄປສະເໜີຢູ່ໃນກອງປະຊຸມຢູ່ອີສຕີມໍ ໃນກອງປະຊຸມຂອງອັນນັ້ນ ສະມາຄົມອາຊີຂອງພວກເຮົາ ແລະ ຈຸດປະສົງຂອງອົງການພັນທະມິດຢາກເຮັດນີ້ມີຄືຫຍັງ ບັນຫາໃຫຍ່ໆ ຂ້າພະເຈົ້າກໍຈະດີມົກດີໃຈ ແລະ ສະໜັບສະໜູນນຳຄຳສະເໜີຂອງທ່ານ ດຣ. ບຸນທອນ ທີ່ວ່າບັນຫາຂອງຈະເກັບກຳໄປສະເໜີໃນກອງປະຊຸມທີ່ອີສຕີມໍນັ້ນ ກໍໜຶ່ງ ທີ່ວ່າເຮົາເນັ້ນໜັກໃສ່ເລື່ອງລະເມີດສິດທິຂອງມະນຸດຢູ່ໃນລາວ. ທີສອງ ບັນຫາພວກຫວຽດນາມຍຶດເອົາທີ່ດິນຂອງລາວ ແລະກະຢຽບຢ່ຳສິດທິຈິດໃຈຂອງປະຊາຊົນລາວຂອງພວກເຮົາ. ສາມ ແມ່ນການຄ້າມະນຸດທີ່ກາຍເປັນນາງໂສເພນີເບື່ອເມົາທາງດ້ານຢາເສບຕິດ ຫຼືວ່າທຳລາຍສັງຄົມຂອງຄົນລາວເຮົາທຸກຮູບແບບ. ສີ່ ທຳລາຍສະພາບການແວດລ້ອມ ຄືທຳລາຍປ່າໄມ້ ແລະ ສ້າງເຂື່ອນທີ່ບໍ່ມີຂອບເຂດ. ອັນນີ້ແມ່ນຂອງເຮົາທີ່ແຕະຕ້ອງຈິດໃຈຂອງປະຊາຊົນລາວເຮົາຢ່າງທີ່ສຸດ ເພາະວ່າເປັນຫຍັງ ທຳມະຊາດທີ່ເຮົາສ້າງມາແຕ່ບັນພະບຸລຸດນີ້ນະ ມັນຫຼາຍຮ້ອຍປີພັນປີມາແລ້ວ ເຂົາມາທຳລາຍໃນຊ່ວງເນລະຊົງຂອງເຂົາ ໃນຊ່ວງຍຸກຂອງເຂົາທີ່ບໍລິຫານປະເທດຊາດ. ອັນນີ້ເຮັດໃຫ້ພື້ນແຜ່ນດິນຂອງເຮົານີ້ຄັບແຄບລົງ ແລະ ກະບ່ອນທຳມາຫາກິນຂອງພວກເຮົາກໍໜ້ອຍລົງ. ແລະ ຫ້າ ແມ່ນເນັ້ນໜັກໃສ່ບັນຫາຫວຽດນາມຄວບຄຸມລາວ. ອັນນີ້ພວກເຮົາຢາກໃຫ້ທ່ານ ດຣ. ຫຼືວ່າສະຫຼຸບເອົາຂໍ້ມູນຫ້າບັນຫາໃຫຍ່ໆນີ້ ໄປສະເໜີຕໍ່ສະມາຄົມອາຊຽນ ເພື່ອໃຫ້ແກ້ໄຂບັນຫາຂອງຊາດລາວນີ້ຮີບດ່ວນ. ອັນນີ້ແມ່ນຄຳສະເໜີຂອງຂ້າພະເຈົ້າ ເລີຍຢາກໃຫ້ ດຣ. ເກັບກຳເອົາແບບນັ້ນ ແລະ ທຸກສິ່ງທຸກຢ່າງທີ່ເວົ້າມາ ບໍ່ຢາກໃຫ້ເວລາມັນຍາວນານ ຄືເວລາເຮົານີ້ກິນຜ່ານໄປຫຼາຍນາທີແລ້ວ. ຈັ່ງວ່າຢາກສະຫຼຸບຄືເຮົາເວົ້າຂຶ້ນມາແລ້ວ ທຸກສິ່ງທຸກຢ່າງກັບໃຜກໍເວົ້າມາແລ້ວ ຂ້າພະເຈົ້າເອງກໍຂໍຈົບແຕ່ເທົ່ານັ້ນເນາະ ທີ່ວ່າຈະຂໍຮັບໃຊ້ພວກທ່ານທຸກວິທີທາງ ຫຼືວ່າວິທີໃດວຽກເຮົາເພິ່ນຊິເດີນແມ່ນແລະສະດວກ ຈະຂໍຮັບໃຊ້. ຂໍຂອບໃຈ. ຂໍຂອບໃຈນຳທ່ານສະຫວັດເນາະ. ອ້າວ ທ່ານແຂກປະທຸມທອງມີອີກສັ້ນໆ ເພິ່ນວ່າ ສັ້ນໆ ນາທີໜຶ່ງ ນາທີໜຶ່ງເນາະ. ຂໍຕົວຫຼາຍໆເນາະ. ເພາະວ່າຂ້າພະເຈົ້າມີຄວາມພາກພູມໃຈທີ່ສຸດ ເຖິງວ່າໜ້ອຍ ແຕ່ວ່າເອຟຟິກັສ ໝາຍຄວາມວ່າມີຄຸນຄ່າລາຄາທີ່ວ່າແຕ່ເຮົາໄດ້ມານັ່ງຊຸມກັນມື້ນີ້ ມາແລກປ່ຽນຄວາມຄິດຄວາມເຫັນ ກັບແມ່ນເພື່ອຊາດຂອງເບິດທຸກຄົນ. ສົມຄວນເພິ່ນວ່າ ຄັນຢາກເຫັນຄົນເຈັບຄົນໄຂ້ແມ່ນໄປໂຮງໝໍ, ຄັນຢາກເຫັນນັກຕໍ່ສູ້ແລ້ວແມ່ນມາຢູ່ນີ້, ແມ່ນເວທີການຕໍ່ສູ້, ແມ່ນທ່ານ ດຣ. ບຸນທອນ ເປັນຜູ້ນຳພາ. ແລະນີ້ ຂ້າພະເຈົ້າຢາກມາເພີ່ມແຖມເລື່ອງການສຶກສາໜ້ອຍໜຶ່ງ, ເລື່ອງແພດໝໍທີ່ວ່າເວົ້າມາຫັ້ນ, ເພາະວ່າຂ້າພະເຈົ້າກໍແມ່ນຢູ່ໃນເລື່ອງ coopération des échanges des internes entre les hôpitaux ຢູ່ໃນນີ້ ຂອງໂຮງໝໍຢູ່ໃນນີ້ກັບໂຮງໝໍມະໂຫສົດວຽງຈັນ ແມ່ນແທ້. ເພາະວ່າຕັ້ງແຕ່ປີ 1986 ໂປຣເຟສເຊີ ວັນນະເລດ ໄດ້ມາເຊັນສັນຍາແລກປ່ຽນແພດໝໍ, ແມ່ນຂ້າພະເຈົ້າເປັນຜູ້ຕາງໜ້າຕ້ອນຮັບແພດໝໍມາສຶກສາຢູ່ໃນນີ້. ອັນນີ້ຂ້າພະເຈົ້າໄດ້ເຮັດແຕ່ປີ 1986 ມາເຖິງຮອດປັດຈຸບັນນີ້ ແມ່ນ ຄັນຊິເວົ້າວ່າ ນີໂວຂອງແພດໝໍຂອງເຮົາຊິມາປົວປະຊາຊົນຄົນລາວຢູ່ໃນພຸ້ນນັ້ນ ກໍພໍໄດ້ຢູ່. ຂ້າພະເຈົ້າຍ້ອນເຫດຜົນຈັ່ງຊັ້ນ ຂ້າພະເຈົ້າຈຶ່ງວ່າ ຮັບໃຊ້ພວກແພດໝໍເພື່ອໄປປິ່ນປົວປະຊາຊົນຄົນລາວ, ແຕ່ທາດແທ້ຄວາມຈິງແລ້ວ ບາດປະຊາຊົນຄົນລາວຫັ້ນ ແມ່ນໄປປົວຢູ່ເມືອງໄທຄືເກົ່າ. ອັນນີ້ຂ້າພະເຈົ້າຢາກສະຫຼຸບໜ້ອຍດຽວ. ຈັ່ງຊັ້ນແລ້ວ ຢາກມາກ່ຽວໃສ່ທ່ານ ດຣ. ບຸນທອນ ເປັນຜູ້ນຳໜ້າພາທາງໃນເລື່ອງການຕໍ່ສູ້ນີ້. ຂ້າພະເຈົ້າຢາກຂໍຮ້ອງໃຫ້ທຸກໆທ່ານເຜີຍຂະຫຍາຍຄຳວ່າຢ້ານ. ເພາະວ່າຄັນຢ້ານ ໜຶ່ງ ຢ້ານຕາຍ ໜ້າອາຍ ບໍ່ກ້າ ໝາຍຄວາມວ່າເຮົານີ້ຕາຍຟຣີໄດ໋. ຄັນພວກທ່ານບໍ່ຢາກຕາຍຟຣີ ບໍ່ຄວນຢ້ານ. ເພາະວ່າຂ້າພະເຈົ້າຢູ່ໃນເຂດນີ້ນີ້ ໃຜກໍຮູ້ຈັກວ່າຂ້າພະເຈົ້ານີ້ເຮັດການຕໍ່ສູ້ມາຕັ້ງແຕ່ມື້ທີແລກ 1977 ໄດ້ມາຕົກຢູ່ເມືອງສະຕຣາສບູ ແລະ ເລື່ອງການຕໍ່ສູ້ຂອງຂ້າພະເຈົ້າແມ່ນຕໍ່ສູ້ນັບຕັ້ງແຕ່ຕົ້ນຈາກຄ້າຍສຳມະນາຫ້ວຍໂປໂລມາພຸ້ນ ຈົນມາຮອດປັດຈຸບັນນີ້ ຈັ່ງວ່າພູມໃຈທີ່ໄດ້ມາປະກອບສ່ວນໃນມື້ນີ້. ແລະ ນອກຈາກນັ້ນອີກ ຂ້າພະເຈົ້າຢາກເສີມເລື່ອງສາສະໜາ ເພາະວ່າເປັນຫຍັງສາສະໜານີ້ເປັນສິ່ງສຳຄັນ ເພາະວ່າເປັນຈຸດລວມຂອງລາວອົບພະຍົບທີ່ໃຊ້ຊີວິດຢູ່ໃນຕ່າງປະເທດ. ແຕ່ມັນບໍ່ສົມຄວາມມຸ່ງມາດປາດຖະໜາຂອງລາວອົບພະຍົບ ເພາະວ່າ ຍົກຕົວຢ່າງ ຄັນບໍ່ຢາກເວົ້າກະ ມັນກະເປັນຕາເວົ້າເນາະ ເພາະວ່າເຮົາຫາຂໍ້ມູນວ່າ ດ້ວຍເຫດຜົນຈັ່ງໃດເຮົາຈຶ່ງທ້ອນໂຮມກັນບໍ່ໄດ້ຢູ່ວັດ ທັງໆທີ່ວ່າວັດແຕ່ລະເຂດແຕ່ລະບ່ອນແມ່ນລາວອົບພະຍົບເປັນຜູ້ກໍ່ຮ່າງສ້າງຕົວຂຶ້ນມາ ແຕ່ວ່າວັດຢູ່ເມືອງມີແຕ່ລາວແດງເຕັມທີ່. ອັນນີ້ມັນກໍໜ້າຄິດ. ແລ້ວບັດນີ້ນອກຈາກນັ້ນແມ່ນບໍ່? ນອກຈາກນັ້ນ ແມ່ນອາຈານສະຫວັດເປັນຜູ້ເອົາມາແຕ່ເມືອງລາວ. ອັນນີ້ຄັນເອົາມາຄືກັນກັບອາຈານອຸໄທຢູ່ມັນຮາຍ ໂອເຄ ອັນນີ້ເພິ່ນມາດີເຣັກ ເພິ່ນພາສ້າງພາສາ ເຮົາດາກອງ. ແຕ່ວ່າອາຈານສະຫວັດນີ້ກິນເຂົ້າລາວອົບພະຍົບມາ 40 ປີ ຍັງໄປສົມຮູ້ຮ່ວມຄິດກັບທູດລາວແດງຢູ່ປາຣີ ເອົາພະລາວມາສ້າງຄວາມປັ່ນປ່ວນແຕກແຍກຢູ່ໃນປະເທດຝຣັ່ງເສດ ແລະ ກໍປະເທດອື່ນໆອີກ. ອັນນີ້ເປັນໜ້າຄິດ. ບັດນີ້ຂ້າພະເຈົ້າຢາກສະເໜີ ອັນນີ້ແມ່ນຄຳສະເໜີຂອງຂ້າພະເຈົ້າ ເພື່ອໃຫ້ມີການເຂົ້າໃຈຊຶ່ງກັນແລະກັນໃນນັກຕໍ່ສູ້ ບໍ່ວ່າຕັ້ງແຕ່ການຈັດຕັ້ງໃດ ຫຼືວ່າສ່ວນຕົວກໍແລ້ວແຕ່. ຂ້າພະເຈົ້າຄິດວ່າແຕ່ລະເຂດແຕ່ລະບ່ອນຫາກມີງານລາຕີ ຫຼືວ່າຈະເປັນບຸນປີໃໝ່ລາວ ຫຼືວ່າຈະເປັນອີ່ຫຍັງກໍຕາມແຕ່ ຢາກຂໍໃຫ້ທ່ານ ດຣ. ບຸນທອນນີ້ ຫຼືວ່າປະທານແຕ່ລະເຂດແຕ່ລະປະເທດນີ້ ຮູ້ຈັກນຳ ໃຜເຮັດຫຍັງຢູ່ໃສ. ຍົກຕົວຢ່າງວ່າ ຢູ່ໃນເຂດເມືອງສະຕຣາສບູ ຂ້າພະເຈົ້າພ້ອມຄະນະກຳມະການສະມາຄົມລາວພັດຖິ່ນນີ້ ມີເຈດຕະນາຢາກສະເຫຼີມສະຫຼອງ 40 ປີຂອງສະມາຄົມລາວພັດຖິ່ນ ປີໜ້າ 2017. ຂ້າພະເຈົ້າຢາກຂໍຮ້ອງໃຫ້ທຸກໆທ່ານ ຖ້າວ່າຜູ້ໃດມາໄດ້ ມີໂອກາດໃຫ້ມາຮ່ວມນຳກັນ. ໜຶ່ງ ອາດຈະເປັນຄວາມອົບອຸ່ນ, ສອງ ອາດຈະເປັນການໃຫ້ກຳລັງໃຈກັນ, ສາມ ຫຼືວ່າຖ້າເຮົາທຳຄວາມເຂົ້າໃຈກັນໄດ້ ເລື່ອງປັດໄຈເຮົາອາດຊິມີການແບ່ງສັນປັນສ່ວນກັນ ອາດຊິເປັນໄປໄດ້ໃນອະນາຄົດ. ບັດນີ້ຂໍ້ທີສອງ ຂ້າພະເຈົ້າຢາກຂໍໃຫ້ສະເໜີທາງພັນທະມິດ ມາພິຈາລະນາເລື່ອງການເຂົ້າໃຈຜິດ ຊຶ່ງວ່າສອງທ່ານອາວຸໂສເພິ່ນໄດ້ກ່າວເຂົ້າໄປ ເພາະວ່າຜ່ານມາ 40 ປີ ການຕໍ່ສູ້ຂອງລາວອົບພະຍົບເຮົານີ້ແມ່ນມີມາຕະຫຼອດ ແຕ່ມີການເຂົ້າໃຈຜິດກັນຕະຫຼອດ ຍ້ອນວ່າເຮົາບໍ່ມີພະແນກໜຶ່ງວິໄຈການເມືອງ. ພະແນກວິໄຈການເມືອງ ຍົກຕົວຢ່າງ ຂ້າພະເຈົ້ານີ້ມີສອງ ສາມ ຫຼືວ່າສີ່ກາສະແກັດ ຫຼາຍໜ້າ ເພາະວ່າໜ້າໜຶ່ງຂ້າພະເຈົ້າເຮັດການຕໍ່ສູ້, ໜ້າສອງຂ້າພະເຈົ້າເຮັດເລື່ອງສັງຄົມ, ໜ້າສາມຂ້າພະເຈົ້າຕ້ອນຮັບແພດໝໍມາສະຕາຈຢູ່ໃນນີ້ ເພາະວ່າຂ້າພະເຈົ້າເຮັດຢູ່ໂຮງໝໍ ແລະ ຢູ່ໃນການຈັດຕັ້ງເລື່ອງໂຄເປຣາຊິອົງ ການແລກປ່ຽນແພດໝໍ ແມ່ນຢູ່ໃນເຂດນີ້ແມ່ນຂ້າພະເຈົ້າເປັນຜູ້ຮັບຜິດຊອບ ແລະ ໃນເມື່ອວ່າ ຄົນລາວອົບພະຍົບເຮົາບໍ່ຮູ້ໄຈ້ແຍກວ່າອີ່ຫຍັງເປັນອີ່ຫຍັງ ມາສຸ່ມສີ່ສຸ່ມຫ້າກັນ ເລີຍເຮັດໃຫ້ເຂົ້າໃຈຜິດ. ແລະ ບັດນີ້ໃນຊ່ວງໄລຍະທີ່ວ່າຂ້າພະເຈົ້າເປັນປະທານລາວພັດຖິ່ນມາ ຂ້າພະເຈົ້າໄດ້ເຮັດຄອນເຟີເຣັນມາສອງເທື່ອ ເທື່ອທີໜຶ່ງໄດ້ເຮັດເດບາກັບທ່ານຄຳພັນ ທູດຄຳພັນຢູ່ປາຣີ, ເທື່ອທີສອງໄດ້ເຮັດຄອນເຟີເຣັນ ເຮັດເດບາກັບທູດປະທຳມະວົງ ແລະ ນັບແຕ່ຫັ້ນມາ ຂ້າພະເຈົ້າເປັນໝາຫົວເນົ່າ. ເບິດທຸກຄົນເວົ້າວ່າປະທານແຂກນີ້ກົ້ມຫົວໃຫ້ເຂົາຢຽບແລ້ວ. ອັນນີ້ຄວນເຮົາວິໄຈວ່ານັກຕໍ່ສູ້ ຂ້າພະເຈົ້ານີ້ບໍ່ທໍ້ຖອຍເລື່ອງການຕໍ່ສູ້, ເຖິງຖ້າວ່າຊິເປັນໝາຫົວເນົ່າ ເຖິງຖ້າວ່າລາວຢູ່ໃນເຂດເມືອງສະຕຣາສບູກບໍ່ເຂົ້າໃຈຂ້າພະເຈົ້າ ກໍບໍ່ເປັນຫຍັງ, ເພາະວ່າຂ້າພະເຈົ້າຍິ້ມສະເໝີ, ເພາະວ່າພູມໃຈຕໍ່ສູ້ເພື່ອເອກະລາດປະຊາທິປະໄຕໃຫ້ລາວ. ອັນນີ້ຂ້າພະເຈົ້າຂໍສະເໜີທ່ານປະທານເທົ່ານີ້ ແລະ ກະຂໍສະແດງຄວາມຂອບໃຈນຳທຸກໆທ່ານ. ຖ້າວ່າມີການຂາດຕົກບົກຜ່ອງ ຂ້າພະເຈົ້າ ທ່ານວິລະ ທ່ານໂບລາ ພ້ອມຄະນະ ກະຂໍໂທດຂໍອະໄພ ແລະ ກະຂໍໃຫ້ທຸກໆທ່ານຈົ່ງມີຄວາມສຸກຄວາມຈະເລີນ ແລະ ກະສັງສັນກັນຕໍ່ໄປ. ຂໍສະເໜີ.